ໜ້ອຍໜຶ່ງວ່າ ປະກັນບໍ່ນະ ກັບຜົວ ຜົວເພິ່ນຖິ້ມໄປບໍ່ນະ ແບບໃດນະ? ໂດຍ ອັນນີ້ຫັ້ນແມ່ນຜົວລັກໜີເດີເນາະ ຜົວຖິ້ມ ຜົວປະ. ທາງນີ້ຫັ້ນບໍ່ໄດ້ເປັນຄົນປະຜົວ ຜົວເປັນຄົນປະ ຜົວເປັນຄົນຖິ້ມ. ກໍບໍ່ຄາດຄິດຄືກັນ ຢູ່ໆມາ ຮັກກັນມານີ້ ຢູ່ນຳກັນ ຕັ້ງແຕ່ລົມກັນມານີ້ 13 ປີເນາະ ບໍ່ຄາດບໍ່ຄິດເລີຍວ່າລາວຊິເຮັດຈັ່ງຊີ້ຫັ້ນນະ ກໍບໍ່ຄິດຄືກັນ ເພາະວ່າເງິນທີ່ຫານຳກັນມາ ເກັບນຳກັນມາຈັກເທົ່າໃດຫັ້ນນະ ຢືມພີ່ຢືມນ້ອງ ຍອມຕິດໜີ້ຕິດສິນຊີ້ນະ ເພື່ອໃຫ້ຜົວໄປເຮັດວຽກເກົາຫຼີ. ບໍ່ຢາກໃຫ້ໄປເລີຍຈັກດີ້ ເພາະວ່າຕອນນັ້ນຖືພາໄດ້ 1 ເດືອນແລ້ວເດ້. ຄິດວ່າໄປມັນຕ້ອງ ສະພາບຂ້ອຍຢູ່ຄົນດຽວຈັ່ງຊີ້ນະ ມັນບໍ່ໄຫວຊີ້ນະ ບໍ່ຢາກໃຫ້ໄປ. ຕອນເພິ່ນໄປເຮົາຖືພາບໍ່? ຖືພາໄດ້ 1 ເດືອນ ຖືພາຜູ້ນີ້ 1 ເດືອນ. ອໍ ຕອນເພິ່ນໄປເຮັດວຽກເກົາຫຼີນະ ຖືພາ 1 ເດືອນ ແລ້ວເງິນທີ່ເກັບໂຮມມານີ້ ກໍຄືໃຫ້ເພິ່ນໄປເຮັດວຽກ. ແມ່ນ ສົ່ງໃຫ້ເພິ່ນໄປເຮັດວຽກຢູ່ເກົາຫຼີ. ໄປສົ່ງໃຫ້ມາ ພໍດີເພິ່ນໄປເກົາຫຼີ ທຳອິດໄປກໍຍັງດີໆຢູ່ ຍັງຕິດຕໍ່ ຍັງອີ່ຫຍັງ ໄດ້ເງິນກໍບອກ ແລ້ວກໍໂອນເງິນໃຫ້ຊື້ຢູ່ຊື້ກິນລຳເລັກລຳນ້ອຍ ກໍຄິດວ່າໂອເຄແລ້ວນະ ມາຢູ່ມາວັນໜຶ່ງວ່າ ບໍ່ໄດ້ໄປວຽກ ບໍ່ໄດ້ໄປວຽກ ຫົວໜ້າບໍ່ຊອກວຽກໃຫ້ເຮັດ ຈັ່ງຊັ້ນຈັ່ງຊີ້ ບໍ່ມີເງິນ ບໍ່ມີເງິນ. ແລ້ວບອກເມຍວ່າຊິບໍ່ໄດ້ສົ່ງເງິນໃຫ້ແລ້ວ ຄືບໍ່ໄດ້ວຽກ ບໍ່ມີເງິນ. ບໍ່ມີວຽກ ບໍ່ມີເງິນ ທາງນີ້ກໍບໍ່ຮູ້ວ່າເພິ່ນມີຜູ້ສາວ ທີ່ແທ້ລະມີຜູ້ສາວແລ້ວ. ເພິ່ນເລີ່ມຫ່າງ ເລີ່ມຕ່າງໆ ແລ້ວ ເລີ່ມຕ່າງໆ ເດືອນ 7. ເລີ່ມຕ່າງໆ ເດືອນ 7. ເດືອນ 7 ເພິ່ນເລີ່ມຫາເລື່ອງໃຫ້ຜິດກັນ ເລີ່ມອັນນັ້ນ ເລີ່ມບູລີເມຍຈັ່ງຊັ້ນຈັ່ງຊີ້ ຖືພານີ້ບໍ່ໃຫ້ກຳລັງໃຈເລີຍໃດ໋. ໂທມານີ້ນະ ບໍ່ມີເລີຍວ່າ ເຮີ້ຍເອີຍ ລໍຖ້າຂ້ອຍເດີ ຂ້ອຍກັບເມືອເດີ ຈັ່ງຊັ້ນຈັ່ງຊີ້ ບໍ່ມີ. ໂທມາມີແຕ່ເວົ້າວ່າ ໜ້າເຈົ້າຄືເປັນແນວນັ້ນ ດັງເຈົ້າຄືເປັນຈັ່ງຊີ້ ແບບບູລີເມຍນະນະ ວ່າເຈົ້າຄື ບໍ່ໃຫ້ກຳລັງໃຈ. ບໍ່ມີເລີຍກຳລັງໃຈນະ ມີໂທມາມີແຕ່ວ່າ ອັນນີ້ກໍເວົ້າກະແທກແດກດັນ ຄືເຈັບແທ້ ຄົນອື່ນເວົ້າກໍພໍແຮງແລ້ວ ອັນນະ ນີ້ຜົວຕົວເອງເປັນຄົນເວົ້າ ເປັນຄົນບູລີເມຍ ອັນນີ້ກໍເວົ້າກັບເຈົ້າ ແຕ່ວ່າເປັນຄົນເຮັດໃຫ້ຂ້ອຍເປັນຄົນແບບນີ້ ຂ້ອຍຖືພາລູກເຈົ້າຢູ່ ແລ້ວຂ້ອຍຈັ່ງຂີ້ຮ້າຍ ມາເພິ່ນບໍ່ໄດ້ເຂົ້າໃຈ. ມັນເລີ່ມຕັ້ງແຕ່ທີ່ໄປເກົາຫຼີແລກໆກໍດີຢູ່ ແລ້ວກໍເລີ່ມຕ່າງໃນເດືອນ 7 ເນາະ ເດືອນ 7 ແລ້ວວ່າວຽກບໍ່ມີ ບໍ່ໄດ້ສົ່ງ ບໍ່ໄດ້ຍື່ນເຈົ້າເດີເນາະ ກໍເລີ່ມຫາເລື່ອງຢາກຜິດເມຍ ເວົ້າໃສ່ເມຍ ໃສ່ຮ້າຍເມຍຫຼາຍໆຢ່າງ ແບບຄົນຢາກຜິດເນາະ ຄົນຢາກຜິດກັນ ແລະລ່າສຸດນີ້ຄືລັກມາແຕ່ເກົາຫຼີເນາະ. ມາແຕ່ວັນທີ 1 ເດືອນ 11. ລັກບໍ່ໄດ້ບອກເມຍເນາະ. ບໍ່ໄດ້ບອກ. ລັກມາບໍ່ໄດ້ບອກເມຍ ແຕ່ວ່າເມຍນີ້ເລີ່ມສົງໄສລະວ່າຜົວນີ້ຕ່າງເນາະ ແລະມາເກົາຫຼີນີ້ ມາແຕ່ເກົາຫຼີນີ້ໄປຢູ່ໃສບັດນີ້? ເພິ່ນມາ ຕາມທີ່ເພິ່ນເວົ້ານະ ເພິ່ນມາຮອດແຕ່ວັນທີ 4 ເດືອນ 11. ມາຮອດແຕ່ວັນທີ 4 ເດືອນ 11. ເພິ່ນລົງໄປຫາເຂົາເຈົ້າເລີຍ. ລົງໄປຫາຜູ້ສາວເລີຍ. ລົງໄປຫາຜູ້ສາວເລີຍ ຜູ້ສາວຄົນນັ້ນນະ ເພິ່ນເວົ້ານະ ຢູ່ເມືອງຈຳປາສັກ ແຂວງຈຳປາສັກ ຢູ່ແຖວວັດພູ ເພິ່ນເວົ້ານະ. ຢູ່ ຜູ້ສາວທີ່ລາວລົງໄປ ຄືມາແຕ່ເກົາຫຼີ ລາວບໍ່ໄດ້ມາຫາເອື້ອຍ ກໍຄືລາວບໍ່ໄດ້ບອກເອື້ອຍເລີຍ ລາວໄປຫາຜູ້ສາວຢູ່ແຂວງຈຳປາສັກເນາະ ຢູ່ແຖວວັດພູ ທີ່ລາວບອກມາເນາະ. ແມ່ນ ຕາມທີ່ລາວເວົ້າມາ. ຕາມທີ່ລາວເວົ້າມາແຫຼະ ຈັ່ງໃດບັດນີ້? ແລ້ວລາວ ມື້ວັນທີ 18 ໄປຝາກທ້ອງເນາະ ໄປຝາກທ້ອງເທື່ອສຸດທ້າຍຫັ້ນແຫຼະ. ໄປຝາກທ້ອງເທື່ອສຸດທ້າຍ ເພາະວ່າໃກ້ຈະຄອດລູກແລ້ວ. ແມ່ນ ເຈົ້າໄປກັບໃຜ? ໄປກັບນ້ອງຜູ້ນີ້ແຫຼະ. ນ້ອງຫຍັບເຂົ້າມາພີ້ກໍໄດ້ ເພິ່ນໄປກັບນ້ອງຜູ້ນີ້ເນາະ. ແມ່ນ ໄປຝາກທ້ອງ ໄປ ກໍຂັບລົດເອງເນາະ ອັນນີ້ຂັບລົດຈັກ ເພາະວ່າຂັບລົດຈັກໄປເອງ. ແມ່ນ ຂັບຈົນມື້ຖືພາຈົນມື້ເກີດ. ຂັບ ທຸກຄົນເບິ່ງ ໄປຝາກທ້ອງເອງຕັ້ງແຕ່ຖືພາຈົນມື້ເກີດ. ໄປຝາກທ້ອງ ໄປຮອດແພດກໍບອກວ່າ ນາງເອີຍ ມົດລູກຈະເປີດແລ້ວເດີ 2 ເຊັນ ໃຫ້ເຈົ້າເມືອກຽມເຄື່ອງ ວ່າຊັ້ນ. ເມືອກຽມເຄື່ອງແລ້ວມາເລີຍເດີ. ລອບສຸດທ້າຍ ຄືເຮົາໄປຫາໝໍແຫຼະ ໝໍນີ້ແຈ້ງມາວ່າ ປາກມົດລູກນີ້ເປີດແລ້ວ ກຽມເກັບເສື້ອຜ້າ ເກັບຜ້າອອກຜ້າອ້ອມຂອງເດັກນ້ອຍເດີ ກຽມຈະຄອດລູກເລີຍເນາະ. ແລະເອື້ອຍເພິ່ນກະໄດ້ໂທຫາຜົວບໍ ຫຼືແນວໃດ? ແມ່ນ ໂທຫາຜົວວ່າ ເຈົ້າມາຮອດໃສແລ້ວ ເຈົ້າຄືຍັງບໍ່ມາປານນີ້ ຂ້ອຍຊິເກີດລູກແລ້ວໃດ໋. ອັນນີ້ພີ່ນ້ອງກັບປ້ອງປາຍກໍບອກວ່າ ອ້າວ ລຸງເຈົ້າຢູ່ໃສ ຄືບໍ່ມາຈັກເທື່ອ ເອື້ອຍຂ້ອຍຊິເກີດລູກແລ້ວໃດ໋ ມາຕິ ມາຕິ. ມາເພິ່ນກໍວ່າ ຍັງ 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 ກຽມ ກຽມ ກຽມຊິເມືອ. ທີ່ແທ້ແລ້ວເພິ່ນມາແຕ່ຈຳປາສັກ ຄິດ ພວກນີ້ກໍຄິດວ່າ ມາແຕ່ວຽງຊີ້ນະ ຄິດວ່າມາແຕ່ເກົາຫຼີ ຄິດວ່າເມືອຕໍ່ເອົາພາສະປອດ ຄວາມຄິດຂອງເມຍກໍຄືວ່າ ທີ່ແທ້ນະ ບໍ່ໄດ້ຄິດວ່າຜົວຊິໄປວັດພູວັດຫຍັງ ບໍ່ໄດ້ຄິດ ຄິດແຕ່ວ່າຜົວນະ ຫັ້ນກະຊິມາແຕ່ເກົາຫຼີ. ແມ່ນ. ແລະຊິມາແຕ່ວຽງລົງມາຫາເມຍ. ແມ່ນ ມາແຕ່ວຽງ. ຄິດວ່າເພິ່ນຊິໄປເອົາພາສປອດ ໄປແຈ້ງອັນຫ້ອງການອັນແຮງງານເຂົາເຈົ້າວ່າ ໄປເອົາອີ່ຫຍັງກໍໃບຕາດອກຕາດິນອີ່ສັງນາ. ເອົາແລ້ວລົງມາຫາເມຍ. ແມ່ນ ຄິດວ່າຈັ່ງຊັ້ນ. ທີ່ແທ້ລະບໍ່ແມ່ນ ເພິ່ນລົງໄປກົບຢູ່ກັບເຂົາເປັນ 10 ກວ່າມື້ ມາແຕ່ວັນທີ 4 ມາຫາເມຍວັນທີ 18. ມາຫາເມຍ. ເຫັນເມຍໃນສະພາບທີ່ຖືພານີ້ ບໍ່ກີ່ນາທີເມຍກໍເຂົ້າຫ້ອງຜ່າຄອດເລີຍ. ຫຼັງຈາກຫ້ອງຜ່າຄອດປຶບອອກມານີ້ ເຫັນເມຍໜາວຫົ່ມຜ້າໃຫ້ຢູ່. ຫຼັງຈາກນັ້ນກໍລົມແຕ່ໂທລະສັບ ບໍ່ສົນໃຈເລີຍ. ລົມໂທລະສັບຢ່າງດຽວ. ກໍຄືຄວາມຮູ້ສຶກເຮົາແປກໆ ຄືມາຫາເຮົາແຫຼະ ລາວບໍ່ສົນໃຈ ລາວລົມໂທລະສັບແລ້ວອອກໄປເວົ້າຂ້າງນອກ. ເວົ້າຂ້າງນອກເປັນຊົ່ວໂມງ ລົມໝົດມື້ໝົດເວັນ ລົມຢູ່ຫັ້ນຈົນດຶກຈົນດື່ນ. ອັນນີ້ກໍໃຊ້ເຮັດຫຍັງ ເພິ່ນກໍວ່າ ເພິ່ນກໍເສີຍຊາເນາະ ບອກວ່າ ຂ້ອຍຫິວເຂົ້າແລ້ວເດ້ ເຈົ້າໄປຊື້ຂອງກອກຂອງກິນ ເຂົ້າຕອກເຂົ້າຕົ້ມມາໃຫ້ຂ້ອຍແດ່ຕິ. ກໍບໍ່ເຮັດ ກໍບໍ່ສົນ. ເອົາ ເຈົ້າເອົາຜ້າອີ່ຫຍັງມາເຊັດ ຂໍອະນຸຍາດ ມາເຊັດໃຫ້ຂ້ອຍຊະ ເພາະວ່າຂ້ອຍນີ້ນະ. ແມ່ນໆ ມັນບໍ່ທັນດີ ຜູ້ຍິງເຮົາອອກລູກ ມັນຕ້ອງມີເລືອດມີນ້ຳຄຳ. ແມ່ນ. ແລ້ວມັນກໍເຈັບ. ໃສ່ອັນແພມເພີດ ອັນ ກໍແບບວ່າໃຫ້ປ່ຽນກໍບໍ່ປ່ຽນ ເຮັດຫຍັງກໍບໍ່ເຮັດ ໃຫ້ນ້ອງເຈົ້າພຸ້ນເຮັດ ເພິ່ນວ່າ ໃຫ້ນ້ອງເຈົ້າພຸ້ນເຮັດ. ໃຫ້ຜູ້ນີ້ເນາະ ນ້ອງກໍຄືຜູ້ນີ້ ຜູ້ທີ່ມາ. ແມ່ນ. ໃຫ້ນ້ອງເຮັດ ເພິ່ນວ່າ ອີ່ຫຍັງກໍໃຫ້ນ້ອງເຮັດ. ລູກໄຫ້ກໍໄປລົມແຕ່ໂທລະສັບເອີ້ນ ທັງໆທີ່ຢູ່ໂຮງໝໍນີ້ຍັງໃຫ້ໂທທຸກນາທີ. ຕາມໂຕເພິ່ນຫັ້ນນະ ມາຕິ ມາຕິ ລູກເຈົ້າໄຫ້ ມາຕິ ມາສົ່ງອັນນົມໃຫ້ລູກເຈົ້າຕິ ມາເຮັດອີ່ຫຍັງ. ໂອ້ຍ ບໍ່ສົນເລີຍນະ. ເຂົ້າໂຮງໝໍມື້ສີ່ ມື້ທີຫ້າອອກມາ ເພິ່ນກໍບໍ່ສົນ. ບໍ່ໄປຕະຫຼາດ ເງິນບໍ່ໃຫ້. ຂ້ອຍກໍວ່າ ເອົາເງິນໃຫ້ນ້ອງສາວຂ້ອຍແດ່ຕິ ຊື້ຢູ່ຊື້ກິນ. ບໍ່ໃຫ້ ບໍ່ໃຫ້ເລີຍ. ຄືເງິນທີ່ມາແຕ່ໄປເຮັດວຽກເກົາຫຼີມານີ້ ຄືເຮົາບໍ່ໄດ້ໄດ້ເລີຍ. ບໍ່ໄດ້ເລີຍ. ບໍ່ໄດ້ເລີຍ. ແມ້ແຕ່ເຂົ້າເກີດລູກນີ້ຍັງບໍ່ມີໃຫ້ພໍກີບ. ມີແຕ່ນ້ອງ ນ້ອງຈ່າຍເບິດ ເນາະ ເປັນຄົນຈ່າຍເບິດ. ມີແຕ່ນ້ອງເກັບຄົນລະເລັກລະໜ້ອຍ ໃຫ້ພີ່ນ້ອງປ້ອງປາຍ ໃຫ້ຄົນລະໜ້ອຍ. ພີ່ນ້ອງປ້ອງປາຍເກັບຜູ້ລະເລັກລະໜ້ອຍ ເພື່ອເອົາມາຈ່າຍຄ່າຢູກຄ່າຢາຄ່າໝໍ. ແມ່ນ. ທີ່ອອກມາຫັ້ນ ຜົວທີ່ມາແຕ່ເກົາຫຼີນີ້ບໍ່ໄດ້ໃຫ້ພໍກີບ. ແມ່ນ. ບໍ່ໃຫ້ພໍກີບ. ໂອ້. ແມ້ແຕ່ເງິນກິນເງິນຢູ່ກໍບໍ່ໃຫ້ ອີ່ຫຍັງກໍບໍ່ໃຫ້. ນ້ອງກໍຖາມ ອ້າວ ເງິນຊື້ຢູ່ຊື້ກິນກໍບໍ່ໃຫ້. ແມ້ແຕ່ເຄື່ອງລາວເອງນະ ຍັງແຕ່ໃຫ້ນ້ອງສາວນີ້ເປັນຄົນປັ່ນຄົນຊັກໃຫ້. ຄືເປັນຈັ່ງຊັ້ນ ຄືເປັນແນວນັ້ນ. ແລ້ວຈັ່ງໃດຕໍ່ບັດນີ້ ເອົາອອກຈາກໂຮງໝໍ? ອອກຈາກໂຮງໝໍມາມື້ທີເຈັດ ອັນນີ້ນະ ມື້ທີເຈັດ ໄໝຫຍິບນີ້ຍັງບໍ່ທັນໄດ້ຕັດ ປະມານ 9 ໂມງເຊົ້ານີ້ແຫຼະ ເພິ່ນນະມາລົມກັນຢູ່ໃນນັ້ນ ເພິ່ນຢູ່ກັນສອງຄົນ ແລ້ວກໍສາມຄົນກັບລູກນີ້ແຫຼະ. ເພິ່ນກໍເວົ້າວ່າ ພິມ ຂ້ອຍມີແນວຊິເວົ້າກັບເຈົ້າເດີ. ອໍ ກໍຄື ແມ່ນ. ມາລົມກັນຢູ່ເຮືອນເນາະ. ແມ່ນ ຢູ່ໃນຫ້ອງຫັ້ນແຫຼະ. ຢູ່ໃນຫ້ອງນີ້ເດີທຸກຄົນ ຫ້ອງດ້ານນີ້ເນາະ. ຫ້ອງນ້ອຍໆ. ຫ້ອງນ້ອຍໆ ຫ້ອງດ້ານຫຼັງນີ້ເນາະ ຫ້ອງດ້ານຫຼັງນີ້ ຄືເພິ່ນລົມກັນຢູ່ຫ້ອງດ້ານຫຼັງນີ້. ແມ່ນ ຕອນທີ່ແບບພີ່ນ້ອງປ້ອງປາຍອອກມາ ເຂົາມາຢູ່ນອກ. ອໍ ພີ່ນ້ອງປ້ອງປາຍນີ້ອອກມາຖ້າກັນຢູ່ນອກ ແລ້ວຄືເອື້ອຍລາວຢູ່ໃນ ແລ້ວຜົວນີ້ຂໍລົມນຳ ຂໍລົມນຳເນາະ. ແຕ່ວ່າຕອນທີ່ລົມນະ ໄໝກໍຍັງຢູ່ໃນນີ້ຢູ່ ຍັງບໍ່ທັນໄດ້ຕັດໄໝ ບໍ່ທັນໄດ້ອີ່ຫຍັງ. ແມ່ນ. ຄົນບໍ່ທັນໄດ້ດີຫັ້ນແຫຼະ. ອ່ະ ແມ່ນ. ເລືອດກີ້ກໍຍັງຍ້ອຍໂຈໆຢູ່. ເພິ່ນກໍບອກວ່າ ຂ້ອຍມີເລື່ອງຊິລົມກັບເຈົ້າ. ມີເລື່ອງຫຍັງນໍ ອັນນີ້ເວົ້າມາ. ດຽວນີ້ນະ ຂ້ອຍຫັ້ນມີໃໝແລ້ວໃດ໋ພິມ ຂ້ອຍບໍ່ຮັກເຈົ້າແລ້ວ ເພິ່ນວ່າ. ຂ້ອຍເບິດຮັກເຈົ້າແລ້ວ. ຄືລາວບອກເຈົ້າຕົງໆເລີຍວ່າ ຂ້ອຍເບິດຮັກ ຂ້ອຍເບິດຮັກເຈົ້າແລ້ວພິມ. ແມ່ນ. ຂ້ອຍມີຄົນໃໝ່ແລ້ວ ຂ້ອຍຮັກເຂົາແລ້ວ ຂ້ອຍຊິລົງໄປຢູ່ນຳເຂົາ. ແລ້ວເຈົ້າຖາມບໍ່ວ່າຜູ້ໃດ? ອັນນີ້ກໍຖາມວ່າ ຂ້ອຍຟັງຈາກປາກເຈົ້ານີ້ ລົງນີ້ເປັນຄົນໃຕ້ບໍ່? ຄັນໃຊ້ວ່າຄຳວ່າລົງນີ້ກໍຕ້ອງແມ່ນທາງໃຕ້ແລ້ວ. ຄັນແມ່ນທາງເໜືອກໍຕ້ອງແມ່ນຂຶ້ນຊີ້ນະ. ເຂົາເປັນຄົນທາງໃດ? ຖາມເນາະ. ເພິ່ນກໍເວົ້າວ່າເຂົາເປັນຄົນຈຳປາສັກ ແຖວວັດພູພຸ້ນວ່າຊັ້ນ. ອັນນີ້ກໍຖາມອີກວ່າເຂົາເປັນຜູ້ຍິງໂສດບໍ່ ຫຼືວ່າເປັນຜູ້ຍິງອີ່ແບບໃດຊີ້ນະ ຫຼືວ່າເຂົາເປັນມີລູກຕິດແມ່ຮ້າງນາງໝ້າຍບໍ່ ຫຼືຈັ່ງໃດ? ຄືເຮົາໄດ້ຍິນຄຳທີ່ລາວເວົ້າຂຶ້ນມານະ ຄວາມຮູ້ສຶກມັນເປັນຈັ່ງໃດ? ຄຳທີ່ລາວເວົ້າແບບ ຈຸກແຮງວ່າ. ອ້າວ ທັກທາຍສະບາຍດີເດີ ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ ຊາວຢູທູບເບີທັງຫຼາຍ. ກະຄືໄດ້ເຫັນຄລິບ ຕອນນີ້ກໍຄືດຣາມາຫຼາຍທີ່ປະເທດລາວ ກໍຄືຄລິບທີ່ວ່າ ຜົວມາທຳງານທີ່ປະເທດເກົາຫຼີເນາະ ແລ້ວປະເມຍຫັ້ນນະ ກໍຄືຫຼັງຈາກທີ່ກ່ອນຈະມາເກົາຫຼີນີ້ກໍ ເມຍຖືພາມາແລ້ວ 1 ເດືອນຫັ້ນນະ ແຕ່ວ່າຜົວຢາກມາຫາເງິນ ກໍຄືມາໄລຍະສັ້ນ ເປັນໄລຍະ 8 ເດືອນ ກໍຄືສາຍກະເສດ. ຫຼັງຈາກນັ້ນກໍມາ ຮອດເກົາຫຼີກໍປ່ຽນແປງເນາະ ປ່ຽນໃຈ ປ່ຽນຈິດປ່ຽນໃຈວ່າຊັ້ນຊະ ກໍຄືໄປມີຄວາມຮັກຄັ້ງໃໝ່ ແລ້ວເສຍດາຍຕົວເກົ່າ ວ່າຊັ້ນຊະ ເສຍດາຍເກົ່າ ກໍຄືເບິ່ງແລ້ວກໍເປັນຕາອີ່ຕົນ ເປັນຕາອີ່ຕົນເມຍຫັ້ນລະ ຖືພາມາ 1 ເດືອນ ແລ້ວຜົວມາກະບໍ່ໄດ້ພໍ້ກັນເລີຍ ກໍຄື 8 ເດືອນ 9 ເດືອນ ຈົນໄດ້ເກີດລູກ ກໍຍັງບໍ່ໄດ້ເຫັນໜ້າຜົວມາເນາະ ກໍຄືຜົວ ຫຼັງຈາກນັ້ນມື້ເກີດລູກ ຜົວມາກະມາເບິ່ງປະມານ ຕາມທີ່ເບິ່ງ ຕາມທີ່ເຂົາເວົ້ານະ ມາປະມານ 10 ນາທີບໍ ແລ້ວກໍຜົວກໍບໍ່ໄດ້ສົນໃຈຫຍັງເລີຍ ກໍຄືນີ້ລະພີ່ນ້ອງເອີຍ ຄວາມຮັກມັນ ໃນເມື່ອໝົດຮັກແລ້ວ ມັນ ຕໍ່ໃຫ້ເວົ້າເລື່ອງບາບເລື່ອງຊົ່ວ ກະບໍ່ມີຄວາມໝາຍດອກ ມີແຕ່ວ່າຢາກໃຫ້ທຳໃຈພີ່ນ້ອງເອີຍ ຫຼາຍໆຄົນອາດຊິເຫັນນັ້ນລະ ທຳໃຈ. ບັດທີນີ້ຊິມາເວົ້າເລື່ອງເກົາຫຼີເນາະ ເພາະວ່າຕອນນີ້ຂ້ອຍກໍຢູ່ເກົາຫຼີ ໃນສັງຄົມແບບນີ້ ຢູ່ເກົາຫຼີມັນໂຫດພີ່ນ້ອງເອີຍ ສັງຄົມທີ່ໂອກາດນອກໃຈນີ້ ຖ້າເກີດວ່າໃຜທີ່ຢາກໃຫ້ຜົວນີ້ມາເກົາຫຼີ ຫຼືວ່າເມຍມາເກົາຫຼີ ທາງທີ່ດີນີ້ຂ້ອຍວ່າ ຢ່າໃຫ້ ຄັນເກີດວ່າພໍມີແດ່ນະ ຢູ່ບ້ານນີ້ບໍ່ຕ້ອງມາດອກ ເພາະວ່າມັນມາພີ້ນີ້ ໂອ້ ພີ່ນ້ອງເອີຍ ມີຫຼາຍ ສັງຄົມແບບນີ້ນີ້ ຂ້ອຍເຊື່ອວ່າໂອກາດຊິເລີກກັນນີ້ ຢູ່ໃນ 100 ເປີເຊັນ ເກືອບ 75 ເປີເຊັນ ຫາ 90 ເປີເຊັນ ເພາະວ່າມັນຢູ່ໃນສັງຄົມທີ່ ເຂົາເອີ້ນຫຍັງເນາະ ມັນແບບ ສັງຄົມມັນຫາຄູ່ຍາກຫັ້ນນະ ເພາະວ່າຫຼາຍໆຄົນນີ້ມາພີ້ນີ້ ມັນເຫງົາພີ່ນ້ອງເອີຍ ມັນຢູ່ແລ້ວມັນຮູ້ສຶກຈັ່ງໃດກໍບໍ່ຮູ້. ອີກຢ່າງຄົນເຮັດວຽກມາເມື່ອຍໆແດ່ ກໍບາງຄົນກໍໄປຫາໝູ່ໄປຫາຄູ່ຊີ້ນະ ແລ້ວມັນກໍພາກັນກິນເຫຼົ້າ ຫຼືກິນຫຍັງໄປນີ້ກະ ຫຼັງຈາກນັ້ນກະເຮັດໃຫ້ຮັກມັກກັນນີ້ແຫຼະ ສ່ວນຫຼາຍເປັນແບບນີ້. ຖ້າເກີດວ່າຄົນທີ່ບໍ່ກິນເບຍກິນເຫຼົ້າກະຊິບໍ່ເປັນຫຍັງດອກ ສ່ວນຫຼາຍນີ້ ຕາມທີ່ຂ້ອຍເບິ່ງຄວາມຈິງອອກມານີ້ກະຄືຍາມຊວນກັນກິນເບຍກິນຫຍັງໄປໜ້ອຍໜຶ່ງ ແລ້ວກະຮັກກັນ ແລ້ວບາດນີ້ກະແລ້ວ. ອີກຢ່າງນີ້ ສ່ວນຫຼາຍນີ້ຜູ້ຍິງທີ່ງາມໆນີ້ ມາເກົາຫຼີນີ້ ສ່ວນຫຼາຍເຖົ້າແກ່ເກົາຫຼີ ມັນຈະມັກຢອກ ຢອກບໍ່ຢອກລ້າໆດອກ ມັນໃຫ້ເງິນນຳ ເທື່ອລະ 10 ພັນ 20 ພັນນະ ກໍຄື 10,000 20,000 ຫັ້ນແຫຼະ. ບາດທີນີ້ ໃນໂຮງງານຫັ້ນນະ ໃນເຮັດວຽກ ມັນກໍເອົາຄົນທີ່ຖືກໃຈຫັ້ນ ໄປເຮັດບ່ອນແບບງານທີ່ສະບາຍຫັ້ນນະ ນັ້ນລະ. ບາດນີ້ເງິນເດືອນກໍອາດຊິຂຶ້ນໄວຊີ້ນະ ສ່ວນຫຼາຍຊິເປັນແບບນີ້ ແລ້ວມັນເຮັດໃຫ້ຜູ້ຍິງນີ້ໃຈອ່ອນໄວໂພດກັບຜູ້ຊາຍຄົນເກົາຫຼີນີ້. ອັນນີ້ລະພີ່ນ້ອງເອີຍ ທີ່ມັນເຮັດໃຫ້ປ່ຽນໃຈກັນໄດ້. ອັນນີ້ສຳລັບຜູ້ຍິງ ແຕ່ສຳລັບຜູ້ຊາຍນີ້ ສ່ວນຫຼາຍຜູ້ຊາຍກະ ສ່ວນຫຼາຍເປັນຜູ້ຊາຍດອກທີ່ສະແຫວງຫາເອງດອກ ອັນເລື່ອງແບບນີ້. ເປັນຜູ້ຊາຍນີ້ກະຍາກພີ່ນ້ອງເອີຍ ມາເກົາຫຼີນີ້. ຖ້າເກີດວ່າໃຜທີ່ບໍ່ຢາກເລີກກັນແດ່ ໃຜທີ່ມີໂອກາດເຄີຍຜິດກັນຢູ່ບ້ານແດ່ນີ້ ອັນນີ້ໂອກາດໄດ້ເລີກກັນແຮງ ໂອກາດເລີກກັນສູງຂະໜາດ. ເພາະວ່າຈັ່ງໃດກໍວ່ານັ້ນວ່ານີ້ ວ່າ ໂອ້ຍ ຢູ່ກັບເຂົາກໍບໍ່ໄດ້ດີຊະ ເປັນແບບນີ້ມັນມັກເລີກກັນຫັ້ນນະ. ສ່ວນຫຼາຍກໍຈະເປັນແບບນີ້ແຫຼະພີ່ນ້ອງເອີຍ ສັງຄົມເກົາຫຼີ ເລື່ອງຊູ້ນີ້ຫຼາຍ ບໍ່ຕ້ອງຄິດເລີຍ. ເຂົາບອກເລີຍວ່າບໍ່ຕ້ອງ ຄົນທີ່ມາເກົາຫຼີນີ້ ເຂົາຈະຮູ້ຄວາມຈິງ. ນັ້ນລະ ບໍ່ຈັກຊິເວົ້າ ກໍເອົາ ສຳລັບຄລິບນີ້ກໍຈົບໄວ້ພຽງສ່ຳນີ້ສາກ່ອນພີ່ນ້ອງເອີຍ. ຝາກ ຖ້າເກີດວ່າໃຜທີ່ ບໍ່ຢາກເລີກກັນ ບໍ່ຕ້ອງມາເກົາຫຼີ. ນີ້ລະ.